ຮອດແລ້ວ ບາດນີ້ປຽກແລ້ວເດ້ ບາດນີ້. ວິວງາມຂະໜາດເນາະ. ເອົ້າ ຕອນນີ້ຝົນຕົກຄ່ຳຫົວແລ້ວ. ໂອ້ ເຂົ້າກາດ້ານໜ້ານີ້ຂຽວງາມຂະໜາດເນາະ. ດຽວຈະເກັບພາບບັນຍາກາດໜ້ອຍໜຶ່ງກ່ອນ ແລ້ວກໍຈະຊອກບ່ອນເຊົາຝົນກ່ອນເນາະ. ການເດີນທາງໄປຖ່າຍຄອນເທັນຊ່ວງລະດູຝົນກະຫຍຸ້ງຍາກປະມານນີ້ເນາະ. ຖ່າຍໜ້ອຍດຽວຝົນກໍຕົກລະ. ຍັງຈັກບ່ອນ ແລ້ວບ່ອນນີ້ກໍແລ້ວຕິ? ຍັງບໍ່ໄດ້ໄປນະ. ຫຼາຍບ່ອນຢູ່ເນາະ. ໂອ້ ແຕ່ໄວເດ້. ເມື່ອກີ້ຕອນຝົນຕົກນີ້ ຊາວບ້ານກຳລັງເລີ່ມປູກເຂົ້າເນາະ. ເຂົ້າໝົດແລ້ວ. ເຈົ້າມາລະ. ໂອ້ ນີ້ສາວນ້ອຍໄປຫາບເຂົ້າກາມາເນາະ. ດຸໝັ່ນຂະໜາດ. ອັນນີ້ພາມາເບິ່ງວິຖີຊີວິດຊາວນາເນາະ ບັດນີ້. ຈາກເມື່ອກ່ອນພາໄປເບິ່ງວິຖີຊີວິດຊາວໄຮ່ຢູ່ດອຍ, ບັດນີ້ມາທາງໃນເມືອງເນາະ, ຢູ່ແຖວທົ່ງພຽງ ເພິ່ນກະເຮັດນາເນາະ. ເຊິ່ງວ່າການເຮັດນາກັບການເຮັດໄຮ່ເຂົ້ານີ້ກະຈະແຕກຕ່າງກັນຫຼາຍເນາະ. ເບິ່ງພາບບັນຍາກາດມື້ນີ້ກະຄຸ້ມຄ່າເນາະ ກັບການເດີນທາງມາເຫັນພາບບັນຍາກາດ ວິຖີຊີວິດແບບນີ້ເນາະ, ຊີວິດແບບລຽບງ່າຍເນາະ ຂອງຄົນລາວເຮົາ. ເອົ້າ ຕອນນີ້ກໍດຳນາປູກເຂົ້າແລ້ວລະບັດນີ້. ໂອ້ ໄວຂະໜາດ. ເມື່ອກີ້ຝົນຕົກນີ້ ຊາວບ້ານກຳລັງເລີ່ມປູກເຂົ້າຢູ່ເນາະ, ແປັບດຽວລຽບຮ້ອຍເນາະ. ເອົາ ວັນນີ້ຕຽມຕົວກັບບັດນີ້ເນາະ. ໂອ້ ເຂົ້າຍັງເຫຼືອເນາະ. ເອົາໃຫ້ຂ້ອຍກັບບ້ານບໍ່ ອັນເຫຼືອນີ້ນະ? ຈະເອົາໄປປູກຢູ່ບ້ານຕໍ່. ກັບແລ້ວຕິ? ຍັງໄປປູກຢູ່ໃຕ້. ອໍ ຍັງໄປປູກໃຫ້ນາດ້ານລຸ່ມມາເນາະ. ຊ່ວງເຮັດໄຮ່ເຮັດນາເດີ ຊ່ວງນີ້ເນາະ. ຊາວບ້ານຊ່ວຍກັນເອົາແຮງກັນເນາະ, ແຕ່ວ່າບໍ່ເຫັນຜູ້ສາວບັດນີ້, ຜູ້ບ່າວຜູ້ສາວບໍ່ເຫັນເນາະ, ເຫັນແຕ່ແມ່ເຮືອນ. ບໍ່ຮູ້ວ່າຢູ່ປະເທດລາວນີ້ຜູ້ສາວຫາຍໄປໃສໝົດລະ. ເວົ້າເລື່ອງເດີນທາງນີ້ບໍ່ເຫັນນະ, ສ່ວນໜ້ອຍສຸດທີ່ຈະເຫັນຜູ້ສາວນະ, ສ່ວນຫຼາຍແຕ່ຜູ້ເຖົ້າຜູ້ແກ່ ແລ້ວກະແມ່ຫໍ່ແມ່ເຮືອນເນາະ. ໄກບໍ່? ໄກບໍ່? ບົນລົດຈັກຫັ້ນຕິ. ຕອນນີ້ຊາວບ້ານກຳລັງຍ້າຍບ່ອນເນາະ, ໄປປູກຢູ່ດ້ານລຸ່ມຕໍ່. ຍ້າຍມາບ່ອນໃໝ່ບັດນີ້ນະ. ໂອ້ ບ່ອນນີ້ກວ້າງເດ້ນາ ບ່ອນນີ້ນະ. ແຕ່ວ່າຊາວບ້ານກໍມາຫຼາຍຄົນເນາະ, ມາເອົາແຮງກັນ ຊ່ວຍກັນດຳນາປູກເຂົ້າເນາະ. ລົດອີແຕນເນາະນີ້. ສະບາຍເລີະບໍ່? ສະບາຍເລີະແລ້ວນີ້. ໂອ້ ໂອ້ ເກືອບ ເກືອບ ຢ່າເລີຍ. ເອົາ ຕອນນີ້ເພິ່ນກຳລັງນັ່ງພັກຜ່ອນຢູ່ຖຽງນາແປັບໜຶ່ງນະ. ໄປເອົາເສື້ອນັ້ນຢູ່ລົດຈັກຫັ້ນເດ້ ໄປ. ແມ່ນຫຍັງ ເບິ່ງໂທລະສັບຢູ່ມຸມມື. ທາງໃດເພິ່ນກໍກຳລັງເອົາລົດໄຖລາດນາເນາະ. ເອົາ ມາເບິ່ງທາງດ້ານນີ້ຕໍ່ບັດນີ້. ທາງດ້ານນີ້ເພິ່ນກໍຫຼົກເຂົ້າກ້າເນາະ. ເພິ່ນຈະແບ່ງວຽກກັນ, ຈຸໜຶ່ງກໍໄປຫຼົກເຂົ້າກ້າ, ຈຸໜຶ່ງກໍຂັບລົດໄຖເນາະ, ສ່ວນອີກຈຸໜຶ່ງກໍໄປຕຽມດຳນາເນາະ. ແຕ່ວ່າຍັງລໍຖ້າ ຫຼົກເຂົ້າກ້າແລ້ວກ່ອນ ຫຼົກເຂົ້າກ້າແລ້ວ ແລ້ວກໍຈະໄປດຳນາຕໍ່ເນາະ. ໂອ້ ເຂົ້າງາມຂະໜາດ. ບໍ່ເຫັນຜູ້ສາວເດ້ເນາະ ມາບ້ານນີ້ນະ. ຜູ້ສາວໄປໄທໝົດ. ຜູ້ສາວໄປໄທໝົດແລ້ວ. ປ້າ ສາບານວ່າຜູ້ສາວໄປອັນປະເທດໄທໝົດແລ້ວ ດຽວນີ້ນະ ໄປຢູ່ປະເທດໄທໝົດແລ້ວ. ຜູ້ສາວຈະເຮັດນາເຮັດສວນແລ້ວ. ເປັນພາບບັນຍາກາດທີ່ສວຍງາມຂະໜາດເນາະ. ເບິ່ງທົ່ງນາຂຽວງາມຂະໜາດ. ຢູ່ຈອມພູກໍເປັນໄຮ່ສາລີ ຢູ່ທົ່ງພຽງກໍເຮັດເປັນທົ່ງນາປູກເຂົ້າ. ດຳນາໂນນອັນນີ້ແຫຼະ. ພຸ້ນ ມີການເຊບສົດ ຮ້ອງສຽງສົດເລີຍເນາະ. ດຽວໄປເບິ່ງໃກ້ໆກັນເນາະ ພາໄປເບິ່ງອັນວິທີການຫຼົກເຂົ້າກ້າເນາະ. ຈຸດໜຶ່ງກໍຈະຫຼົກເຂົ້າກ້າຢູ່ບໍລິເວນນີ້ ອີກຈຸດໜຶ່ງກໍຈະລໍຖ້າຢູ່ບົນຕູບເນາະ ລໍຖ້າທີ່ໃຫ້ຊາວບ້ານຢູ່ນີ້ຫຼົກເຂົ້າກ້າແລ້ວເນາະ. ຫຼັງຈາກທີ່ເພິ່ນຫຼົກແລ້ວ ເພິ່ນກໍຈະແບກໄປຢາຍແຕ່ລະຈຸດແຕ່ລະບ່ອນຕາມທົ່ງນາເນາະ ແລ້ວກໍທຳການປູກເຂົ້າເນາະ ຫຼືຈະເອີ້ນວ່າດຳນາ. ສ່ວນຊາວໜຸ່ມຜູ້ຊາຍກໍຈະພາກັນແຕ່ງຄັນນາ ແລ້ວກໍໄຖນາເນາະ ຊ່ວຍກັນເນາະ. ປ້າໂທ້ ເຮັດເກັ່ງແທ້ ງາມແທ້ ມັດເຂົ້ານະ. ບໍ່ຄືຢູ່ດອຍເນາະ ຢູ່ດອຍນີ້ເຮັດເປັນໄຮ່ເຂົ້ານະ. ຊຸເຈົ້າກໍເຮັດບໍ່ໄຮ່ເຂົ້າຢູ່ດອຍນະ? ແຕ່ງບໍ່? ເຮັດກໍເຮັດ. ເຮັດໄຮ່ເຂົ້າກັບສາລີນີ້ ເບິ່ງ ໄຮ່ເຂົ້າກັບເຮັດນານີ້ ອັນໃດງ່າຍ? ນາ ໂອ້ ງ່າຍ. ນາງ່າຍອະ ສະບາຍກວ່າເນາະ. 3 ເດືອນກິນ. ອໍ ແມ່ນເນາະ. ໄຮ່ນີ້ 12 ເດືອນກິນ. ໂອ້ ເຮັດໄຮ່ນີ້ຍັງໄປຖາງຫຍ້າເນາະ. ເຮັດນານີ້ບໍ່ໄດ້ຖາງຫຍ້າ ສະບາຍເນາະ. ນີ້ເຂົາກໍຈະມັດເປັນມັດເປັນມັດແບບນີ້ເນາະ. ຄັກໆໆ ເບິ່ງຄືງ່າຍໆເນາະ ຫຼົກນະ. ຄົນບໍ່ເປັນນີ້ຍາກນະ ບໍ່ເປັນເນາະ. ໂອ້ ມື້ໜ້າໄດ້ຮຽນກ່ອນ. ກໍປະມານນີ້ເນາະ ມາເບິ່ງວິຖີຊີວິດຊາວນາເພິ່ນເຮັດໄຮ່ເຮັດນາເນາະ ຕຽມດຳນາປູກເຂົ້າເດີ. ຊ່ວງນີ້ເປັນຊ່ວງເຮັດໄຮ່ເຮັດນາເນາະ. ດຽວຈະພາໄປເບິ່ງອີກຈຸດໜຶ່ງກ່ອນ ຢູ່ຕູບນະ ວ່າເປັນຈັ່ງໃດ. ກິນເຂົ້າສວຍໝົດແລ້ວບໍ່? ກິນແລ້ວ. ນີ້ພັກຜ່ອນເນາະ ເຊົາຮົ່ມ. ນັ່ງພັກຜ່ອນນຳເດີ. ຜູ້ໃດຜູ້ສາວ? ອັນນີ້ກໍຜູ້ສາວເນາະ ແຕ່ວ່າຜົວລາວບໍ່ຢູ່. ອັນນີ້ບໍ່ມີຜົວແລ້ວຕິ? ຍັງບໍ່ມີເນາະ. ບໍ່ມີຫຼືວ່າບໍ່ມາ? ບໍ່ມີ. ຍັງເປັນສາວເນາະ ຍັງໂສດ ສາວໂສດ. ອັນນີ້ກໍແມ່ນຜູ້ສາວກັນ ແຕ່ວ່າມີລູກແລ້ວນີ້. ມີລູກ ຜູ້ສາວມີລູກ. ສາວມີລູກ ຜົວລາວໄປໄຖນາພຸ້ນ. ເຂົາມ່ວນເນາະ ບັນຍາກາດດຽວນີ້ນະ. ມາເບິ່ງຜູ້ສາວກັນ. ອັນນີ້ເພິ່ນວ່າແມ່ນຜູ້ສາວແທ້ບໍ່ນີ້? ແມ່ນຜູ້ສາວແທ້ບໍ່? ຈັກປີລະ? ໄດ້ 16 ປີ. 16 ປີ. ຮຽນຈົບແລ້ວຕິ? ແມ່ນ. ຈົບປີໃດ? ຈົບ ມ.2 ມ.3. 16 ປີເນາະ. ຄິດວ່າເພິ່ນແຕ່ງງານແລ້ວຍັງໂສດ ເພິ່ນວ່າ. ບໍ່ໂສດຕິ? ໂສດ. ຈັກໜ້ອຍແຟນເຫັນນີ້ບໍ່ໄດ້ເດ້. ຊື່ຫຍັງນີ້? ຊື່ຕ້ອຍ. ຕ້ອຍ. ຢູ່ບ້ານໃດ? ຢູ່ປາງຍົມ. ປາງຍົມ. ອໍ ສາວຕ້ອຍບ້ານປາງຍົມ ຢູ່ເມືອງແບງ ແຂວງອຸດົມໄຊເນາະ. ເພິ່ນມາດຳນາປູກເຂົ້ານະ. FC ຄົນໃດໃຈດີມາດຳນາຊ່ວຍໄດ້ເດີເນາະ ເພິ່ນວ່ານະ. ຍັງໂສດ ຜູ້ໃດມາດຳນາຊ່ວຍນີ້ຄາດຫວັງບໍ່ເອົາ. ເອົາຢອກນະ. ໂອເຄນະ ກະປະມານນີ້ເນາະ ມື້ນີ້ກະພາມາເບິ່ງບັນຍາກາດຢູ່ເມືອງແບງເນາະ ເຊິ່ງວ່າປົກກະຕິບ່າວຫຼັງກະບໍ່ໄດ້ຄ່ອຍມາທາງເມືອງແບງນະ ຈະຢູ່ທາງເມືອງຮຸນ ຫຼືວ່າເມືອງປາກແບງເນາະ ແຕ່ວ່າຊ່ວງນີ້ກະມາທາງເມືອງແບງລອງເບິ່ງນະ ເພາະວ່າແຖວນີ້ບໍ່ເຄີຍມາຈັກເທື່ອ ເປັນຄັ້ງແລກເນາະທີ່ວ່າມາຖ່າຍຄອນເທັນຢູ່ໝູ່ບ້ານນີ້ເນາະ ແລ້ວກະມາເຫັນພາບບັນຍາກາດແບບນີ້ເນາະ. ໂອເຄເນາະ ມາຮອດນີ້ກໍຂອບໃຈພໍ່ແມ່ພີ່ນ້ອງທີ່ວ່າມາເບິ່ງມາຊົມຄລິບຂອງບ່າວຫຼັງເນາະ ໃຜທີ່ວ່າມາເບິ່ງມາຊົມກໍຖືວ່າເປັນສ່ວນໜຶ່ງໃນການສະໜັບສະໜູນການຖ່າຍຄອນເທັນຂອງບ່າວຫຼັງເນາະ. ບ່າວຫຼັງຂໍອະນຸຍາດຈົບຄລິບພຽງເທົ່ານີ້ກ່ອນເດີເນາະ ໄວ້ເຈີກັນໃໝ່ຄລິບຕໍ່ໄປ.